ຮັລໂຫຼ ສະບາຍດີທຸກຄົນ. ມື້ນີ້ແມ່ບ້ານມາຕະຫຼາດ ແລ້ວກໍຂ້ອຍຈະມາຖ່າຍຄລິບວິດີໂອທີ່ວ່າກ່ຽວກັບເປັນແກ່ນປະເພດໝາກຖົ່ວ ໝາກແຕງ ໝາກອີ່ຫຍັງກໍແລ້ວແຕ່ທີ່ວ່າຮອດຍາມນີ້ແລ້ວ ແລ້ວເພິ່ນຈະເອົາອອກມາຂາຍຢູ່ຕາມຮ້ານອາເມລິກາທົ່ວໄປຈະມີຂາຍເດີພີ່ນ້ອງ. ເຫັນບໍ່ ແກ່ນ ຈະເປັນແກ່ນຫົວກາລົດ ແກ່ນໝາກອຶ ແກ່ນໝາກເຜັດ ແກ່ນອີ່ຫຍັງທຸກໆແນວທີ່ວ່າ ຄືຢູ່ບ້ານເຮົາມີຫັ້ນນະ ຢູ່ເມກາກໍມີ. ອັນນີ້ກໍຈະເປັນໝາກແຕງຊັ້ງ ຄືຢູ່ບ້ານເຮົາຫັ້ນແຫຼະ. ຈະມີແກ່ນຜັກກະຫຼ່ຳປອກ ກະຫຼ່ຳປີ ແກ່ນດອກໄມ້ແຕ່ລະຊະນິດ ກໍຈະມີຫຼາຍ ແກ່ນໝາກຖົ່ວເບີ ແກ່ນສາລີ ແລ້ວອັນໝາກໄມ້ ຫຼືວ່າດອກໄມ້ກໍຈະມີຫຼາຍໆ ພີ່ນ້ອງ ຫຼາຍຊະນິດອີ່ຫຼີອະຫຼໍ ຫຼາຍກະດໍ້ກະເດ້ຍ. ຊື້ໜຶ່ງແຖມໜຶ່ງ ຈະໄດ້ ຊ່ວງນີ້ເພິ່ນຈະລົດລາຄາ. ສ່ວນຫຼາຍກໍຈະມາ ແກ່ນຈະມາຈາກທາງເອເຊຍເນາະ ຈະມາຈາກອິນເດຍ ຈາກໄທ ຈາກຫວຽດ. ຜັກບົວກໍມີແກ່ນ ອັນນີ້ກໍຈະເປັນແກ່ນອັນຫົວກາລົດ ມັນກໍຈະມີຫຼາຍສີເດ້ພີ່ນ້ອງ ມີສີແດງ ສີເຫຼືອງ ສີມ່ວງ ສີອິດ ສີຫຍັງກໍວ່າກັນໄປ. ໃນປະເພດນີ້ກໍໝາກເຜັດຄືບ້ານເຮົາ ອັນນີ້ກໍເປັນໝາກເຂືອເດ້ ສີມ່ວງໆຫັ້ນ. ມັນມີຫຼາຍແນວນະພີ່ນ້ອງເອີຍ ມັນມີຫຼາຍຊົນຊາດຊົນເຜົ່າຄືບ້ານເຮົາຫັ້ນລະ ຄັນຈະເວົ້າກໍໄດ້. ຕົວແຮງຊ້ຳຊາແຕ່ຊິປູກວ່າຊັ້ນຊະ. ແຕ່ວ່າຄັນຖ້າວ່າ ອັນນີ້ຈະເປັນແກ່ນ ເຫັນບໍ່ ຄືໝາກນ້ຳເຕົ້ານ້ອຍກໍແມ່ນ ແລ້ວກໍແກ່ນໝາກບວບກໍມີ. ຄັນຖ້າເຮົາບໍ່ຢາກກ້າເອົາ ເຮົາກໍໄປຊື້ທີ່ວ່າເຂົາເຈົ້າອັນເຮັດເປັນເບ້ຍອອກມາເລີຍ ກໍສະບາຍຄືກັນ ແບບນັ້ນຫັ້ນນະ. ແຕ່ວ່າສ່ວນຫຼາຍແລ້ວ ຄັນຖ້າເຮົາຢາກໄດ້ແບບຕາມໃຈເຮົາ ເຮົາກໍມາຊື້ແກ່ນແບບນີ້ແຫຼະ ໄປກ້າເອົາ. ແມ່ບ້ານກໍເລີຍຖ່າຍມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນ. ເຫັນບໍ່ ໝາກເລັ່ນກໍຈະມີຫຼາຍສາຍພັນ ຫຼາຍແນວ ຫຼາຍຊະນິດ ສີເຫຼືອງ ສີແດງ ສີຂຽວ ສີຫຍັງກໍວ່າກັນໄປ. ໝາກຖົ່ວຄືກັນ ໝາກຖົ່ວເບີກໍຈະມີ ໝາກຖົ່ວສີເຫຼືອງກໍມີກໍພີ່ນ້ອງ ໝາກຖົ່ວ ຫຼາຍອັນຫຼາຍແນວວ່າຊັ້ນຊະ ແກ່ນຕາບອກຕາເວັນ. ໃຜວ່າຢູ່ເມກາມັນບໍ່ມີ ມັນມີທຸກແນວຄືບ້ານເຮົາ ເຫັນບໍ່ ມີຮອດແກ່ນໝາກກະຈອກກະຈຽບ ກໍວ່າກັນໄປ. ຫຼາຍອີ່ຫຼີເດ້ ແມ່ບ້ານຄິດວ່າຈະຫຼາຍກວ່າຢູ່ບ້ານເຮົາອີກເດ້ ປະເພດອັນດອກໄມ້ນີ້ນະ. ດອກໄມ້ນີ້ກໍຄືວ່າຫັ້ນລະ ມັນສ່ວນຫຼາຍມັນກໍຈະປູກຢູ່ເມືອງໜາວໄດ້ເນາະ ຢູ່ບ່ອນໜາວຈຶ່ງອອກດອກໄມ້ແບບນີ້. ຄັນຖ້າວ່າຢູ່ບ່ອນຮ້ອນກໍຈະບໍ່ອັນ ຈະປູກກໍຈະບໍ່ຄ່ອຍໄດ້ດີ. ນີ້ແກ່ນກະຫຼ່ຳປອກກະຫຼ່ຳປີ ໝາກເຜັດຄືບ້ານເຮົາ ພິກຫยวກພິກຫຍັງກໍໝາກເຜັດຄືຂອງໄທຂອງລາວເຮົາກໍມີ ວ່າຊັ້ນຊະ. ປະເພດດອກໄມ້ກໍງາມ ງາມຫຼາຍ. ຄັນຖ້າເຮົາບໍ່ຢາກເອົາອັນແກ່ນນີ້ໄປປູກ ເຮົາກໍມີເບ້ຍຄືວ່າແຫຼະ ຕົ້ນດອກໄມ້ ຕົ້ນຕາບອກຕາເວັນ ມີຫຼາຍວ່າຊັ້ນຊະພີ່ນ້ອງເອີຍ. ກໍເລີຍເອົາມາໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນວ່າຊັ້ນຊະ ຫຼາຍຄັກຫຼາຍແນ່. ຊື້ໄດ້ຕາມຕະຫຼາດອັນອາເມລິກາທົ່ວໄປ ມີແກ່ນຜັກສອກ ຜັກຊີ ຫອມປ້ອມ ກໍຈະມີສອງຊະນິດ ຫອມປ້ອມແບບບ້ານເຮົາ ອັນນີ້ແບບຂອງບ້ານເຮົາ ອັນນີ້ມີດອກແບບນີ້ ແລ້ວກໍຈະມີແບບຂອງອາເມລິກາ ມີຫຼາຍອັນຫຼາຍແນວຫັ້ນລະພີ່ນ້ອງເອີຍ. ຖ້າໃຜຢາກໄດ້ແກ່ນໄປປູກກໍໄປຊອກຊື້ໄດ້ຕາມຮ້ານອາເມລິກາທົ່ວໄປເດີພີ່ນ້ອງເອີຍ.